ມື້ນີ້ຂ້າມຮ້ອງເພງຊາດເດີ ທອນເດີ. ເອົາໄດ້ແລ້ວ. ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ພີ່ນ້ອງລາວຢູ່ທາງຝຣັ່ງເສດ, ອາເມລິກາ, ການາດາ, ທົ່ວໂລກ, ໃນອົດສະເຕຣເລຍ, ນິວຊີແລນ, ປະເທດໄທ, ປະເທດລາວທີ່ຮັບຟັງຮັບຊົມ, ຂອບອົກຂອບໃຈຫຼາຍໆທີ່ໃຫ້ກຳລັງໃຈມາ ໄດ້ຟັງສຽງເພງແຕ່ງໄປແລ້ວ. ອັນໃດບໍ່ສະດຸດຫູສະດຸດໃຈສະດຸດຕາກໍຂໍໂທດຂໍອະໄພນຳເດີ ເພາະວ່າຮຽນໃໝ່ເນາະ, ມືໃໝ່, ເປັນມືໃໝ່ເດີ. ເປັນນັກຮຽນໃໝ່ ອາຍຸ 70 ປາຍແລ້ວຍັງເປັນນັກຮຽນໃໝ່ ຖືວ່າຍັງບໍ່ໄດ້ 1% 100 ຂອງເຂົາຊ້ຳ. ເລີ່ມຕົ້ນ ສະຕາດເນາະ ເປັນການເລີ່ມຕົ້ນ ພີ່ນ້ອງ. ມາເວົ້າເລື່ອງທ້າວພະພິລົມເນາະ. ຜູ້ໃດກໍຊິຮູ້ຊື່ມັນຢູ່ດອກ ໝໍນີ້ນະ ມັນໄປຕໍ່ວ່າຕໍ່ຂານເຮົາຢູ່ທຸກບ່ອນທຸກທີ່. ຄຳຕອບມັນ ປະເດັນເຮົາມື້ນີ້ວ່າ ເຈັກແກວມາຕັ້ງຖິ່ນຖານໃນລາວ ມັນເປັນເລື່ອງທຳມະດາ ໝໍວ່າ ມັນໜັກກະບານຫົວສູຢູ່ໃສ? ຂະໜາດສູໄປຢູ່ຕ່າງປະເທດນະ ກໍມີເຈັກມີແກວ ມີຂະເໝນ ມີຝຣັ່ງເສດ ມີດຳມີຂາວ ວ່າຊັ້ນ ມັນວ່າ. ບໍ່ຮ້ອງເພາະມັນຊ້າເນາະມື້ນີ້ເນາະ. ຢາກໃຫ້ເຂົ້າເນື້ອໃນໂລດ. ມັນວ່າຈັ່ງຊັ້ນ ຂ້າພະເຈົ້າຊິຕອບມື້ນີ້ພີ່ນ້ອງ. ອ້າວ ຜູ້ໃດຕອບຄັບ ຜູ້ໃດຕອບຊ່ອຍຂ້າພະເຈົ້າແດ່ໃນນີ້ນະ. ຂ້າພະເຈົ້າຊິຕອບມັນວ່າ ເຈັກແກວມາໃນລາວນັ້ນ ມາຢູ່ລາວນັ້ນນະ ອັນນັ້ນແມ່ນເຈັກແກວມາລຸກລານ ມາຍຶດຄອງ ມາບັງຄັບ ມາຂົ່ມເຫງ ມາຄອບງຳການເມືອງ. ແຕ່ກ່ອນຢູ່ວ່າຢູ່ຕ່າງປະເທດບໍ່ດີ ບາດຕອນນີ້ຢູ່ຕ່າງປະເທດວ່າລາວບໍ່ດີວ່າຊັ້ນ. ທ້າວວົງສະຫວັນ ຟັງສາກ່ອນວົງສະຫວັນ. ຢ່າຊິຖຽງຫຼາຍເຈົ້າ. ຖຽງມັນໃດກໍບໍ່ຂຶ້ນດອກເຈົ້າ ມັນບໍ່ໄດ້ເຫັນຫຍັງ ອັນກົບຢູ່ໃນນ້ຳສ້າງເຈົ້າຫັ້ນນະເດີ. ຈັກໜ້ອຍຂ້ອຍປິດປາກໄວ້ເດ້ ບໍ່ແມ່ນອັນນັ້ນ ຂ້ອຍໃຫ້ໂອກາດເຈົ້າເດ້. ເຈົ້າຟັງແລ້ວກໍເຈົ້າຂຽນຕອບດີໆນະ. ດັ່ງນັ້ນພີ່ນ້ອງ ມັນຕອບເຮົາວ່າແບບນັ້ນ. ມັນວ່າຢູ່ລາວ ເຈັກແກວໃຜມາກໍຢູ່ໄດ້ ມັນວ່າ. ແຕ່ພວກເຈົ້າຢູ່ຕ່າງປະເທດເດ້ ມີແຕ່ຄົນຕ່າງປະເທດ ພວກເຈົ້າຍັງຢູ່ໄດ້ ພວກເຈົ້າຍັງວ່າດີ ເພິ່ນວ່າ. ຕອບຊ່ອຍກັນແດ່ພີ່ນ້ອງ ຂຽນຕອບກັນແດ່. ແຕ່ຂ້າພະເຈົ້າຊິຕອບມັນວ່າ ປະເດັນນີ້ນະ ຊິຕອບວ່າ ເຈັກແກວມາຢູ່ໃນລາວນັ້ນ ເປັນເຈັກແກວທີ່ມາສ້າງຄວາມບໍ່ດີ ເປັນເຈັກແກວທີ່ບໍ່ຖືກກົດໝາຍ ເຂົ້າປະເທດບໍ່ຖືກກົດໝາຍ. ຄືອີຕາທຳລາວກວາດລ້າງຢູ່ໃນອາເມລິການີ້ນະ ເຂົາຮ້ອງວ່າ illegal. ແລ້ວມາແລ້ວກໍຊື້ບ້ານ ຊື້ເຮືອນ ຊື້ດິນ ຊື້ດອນ ຍຶດໄປໝົດ ຢຽບຄົນລາວ ຂົ່ມເຫງຄົນລາວ ທຳລາຍຄົນລາວ ແຊກແຊງກິດຈະການການເມືອງຄົນລາວ ເປັນນັກສືບສອດແນມ ນີ້ ຮອດຂົ່ມຂືນເດັກນ້ອຍ ຮອດຈັບໄປຂ້າ ປາດເອົາຕັບເອົາໄຕ ເຮັດທຸກສິ່ງທຸກຢ່າງເປິເປື້ອນເບິດໃນລາວນັ້ນ. ສັງຄົມປະເພນີຮີດຄອງຖືກລະເມີດໄປເບິດ. ຊ້ຳບໍ່ໜຳ ຍັງເອົາຢາເສບຕິດມາຂາຍ. ປ່ອນໄປໂລດ ໃຫ້ມຶງປ່ອນບັດໄປໂລດ. ເອົາໂຄດພໍ່ໂຄດແມ່ມຶງແຫຼະ ບັກວົງສະຫວັນ ໃຫ້ມຶງປ່ອນໄປໂລດ. ມຶງເກີດມາເປັນແກວ ມຶງກໍເປັນແກວນັ້ນແຫຼະ ມຶງເກີດມາເປັນເຈັກ ມຶງກໍເປັນເຈັກນັ້ນແຫຼະ ບັກວົງສະຫວັນ. ໃຫ້ມຶງປ່ອນໄປໂລດ. ປ່ອນປານໃດມຶງກໍບໍ່ໄດ້ດອກຄວາມສຸກຫັ້ນນະ ເຂົາດ່າມຶງຊາບເຊົ້າແຕ່ຄ່ຳແຫຼະ. ບາດນີ້ໃນໂລກ ບາດນີ້ພີ່ນ້ອງ ໃນໂລກນີ້ນະ ໃນໂລກນີ້ເຂົາມີຄົນຕ່າງຊາດມາຢູ່ ແຕ່ຄົນຕ່າງຊາດມາຢູ່ແມ່ນໃນເຄສ humanitarian ຫຼືເລື່ອງ human right ໃນເລື່ອງເມດຕາປານີ ໃນເລື່ອງທີ່ວ່າມານີ້ ຜູ້ໃດມາກໍຕາມ ພວກຄົນລາວມາຢູ່ໃນອາເມລິການີ້ນັ້ນ ແມ່ນຖືກອາເມລິກາ ສອບສວນແລ້ວ ອັງແກັດແລ້ວ ສອບສວນແລ້ວ ຢູ່ໃນປະເທດໄທ ຊິມາອາເມລິກາ ໄປສຳພາດເຖິງສອງຄັ້ງ ສາມຄັ້ງ ຈົນແນ່ຊັດວ່າເຈົ້າບໍ່ແມ່ນສັດຕູ ຈົນແນ່ຊັດວ່າເຈົ້າບໍ່ເປັນອັນຕະລາຍ. ບາດນີ້ທ້າວເຫວີຍມາອີກ ບາດນີ້ ເອົາຟັງ ໃຫ້ມັນຟັງຜູ້ນີ້ນະ ຈົນບໍ່ມີອັນຕະລາຍ ເຂົາຈັ່ງເອົາໄປຢູ່ບ້ານເຂົາໄດ໋ ໜຶ່ງ ບໍ່ມີຫຼັກຖານບໍ? ໂອ້ ຟັງເດີ ພວກຄວາຍມັນເວົ້າໄດ໋ ພວກເຈົ້າເອີຍ. ແລ້ວເຂົາຈັ່ງເອົາໄປຢູ່ບ້ານເຂົາ ໄປຢູ່ບ້ານເຂົາແລ້ວ ເຂົາກໍຍັງປ່ອຍໃຫ້ເຈົ້າເປັນ temporary resident ໝາຍຄວາມວ່າ resident permanent ຢູ່ຖາວອນ ແຕ່ຕ້ອງຕິດຕາມເດ້. ຖ້າບໍ່ໄດ້ສ້າງຄະດີ ຖ້າບໍ່ໄດ້ສ້າງເລື່ອງ ຖ້າບໍ່ຜິດຄະດີອາຍາ ກໍບໍ່ເປັນຫຍັງ. ຖ້າຜິດຄະດີ ເຂົາສາມາດ revocation ຖອນສັນຊາດ ຫຼືວ່າຖອນອະນຸຍາດກັບຄືນ ແລ້ວສົ່ງກັບລາວ ຫຼືສົ່ງກັບໄປປະເທດອື່ນ ທີ່ວ່າເຈົ້າຜິດກົດໝາຍນັ້ນ ຢູ່ໃນການລໍຖ້າທີ່ວ່າໄດ້ສັນຊາດ. ຖ້າໄປເອົາສັນຊາດ ຖ້າຜິດກົດໝາຍໄປຂ້າຄົນ ກໍຍັງຖອນສັນຊາດໄດ້ອີກ. ເຈົ້າບໍ່ໄດ້ເໜືອກົດໝາຍເດ້ ເຈົ້າຢູ່ໃນຕ່າງປະເທດນີ້ນະ. ຂ້າພະເຈົ້າມາຢູ່ນີ້ ຂ້າພະເຈົ້າກໍຢູ່ຕາມກົດໝາຍ ເສຍພາສີ ປະຕິບັດຕາມການປົກຄອງບ້ານເມືອງຂອງເຂົາ ບໍ່ໄດ້ໄປລະເມີດ. ແຕ່ວ່າຂ້າພະເຈົ້າມານີ້ ຂ້າພະເຈົ້າຜ່ານການກັ່ນກອງຄັດລອກລຽບຮ້ອຍ ກວດພະຍາດ ບໍ່ເສຍອົງຄະ ບໍ່ເປັນປະສາດ ບໍ່ແຮນດີແຄັບ ແລະ ບໍ່ເປັນຄາດຕະກອນ. ເຫັນບໍ່ທ່ານ? ບໍ່ເປັນຄາດຕະກອນ ບໍ່ແຕະຕ້ອງຄະດີ ບໍ່ມີບັນຫາ ບໍ່ມີບັນຫາຄະດີ ຕຳຫຼວດບໍ່ໄດ້ຈັບ. ມີແຕ່ໜີໄພການເມືອງຈາກລະບອບຄອມມິວນິດ ບັກລາວແດງ ບັກວົງສະຫວັນ ໄຊຄຳຍອງນີ້ແຫຼະ ທີ່ໄລ່ຂ້າໄລ່ແກງປະຊາຊົນ ແລ້ວມັນມາຕໍ່ຕ້ານຢູ່ນີ້ນະ. ມັນຂົ່ມເຫງຄົນລາວກໍບັກນີ້ແຫຼະໂຕການ ຈື່ໄວ້ເດີ ວົງສະຫວັນ ແສງຄຳຍອງ ໝໍນີ້ນະ ກັບບັກເຫວີຍນີ້ນະ ສອງບັກນີ້ນະ ພວກນີ້ນະ ປາບປາມຄົນລາວ ຈອງລ່າຈອງຜານ ຈອງຂ້າຈອງແກງ ຈຳໄວ້ເດີ. ຫຼັງຈາກອະນຸຍາດແລ້ວ ໃຫ້ເຈົ້າເຮັດຄົນດີ ໃຫ້ເຈົ້າໄປຮຽນໜັງສື ໃຫ້ເຈົ້າເຂົ້າໃຈກົດໝາຍ ເຂົ້າໃຈພາສາເຂົາ 1 ປີເຂົາຮຽນໃຫ້ເຈົ້າ ຝຶກອົບຮົມ 1 ປີ ຮຽນເວົ້າຜະສົມພາສາ. ແຕ່ຖ້າຜູ້ໃດໄດ້ພາສາແລ້ວ ຄືຂ້າພະເຈົ້ານີ້ ມາແລ້ວກໍມີແຕ່ວ່າໄປສັງກັດ ໄປສອບເສັງເຂົ້າວຽກເຂົ້າງານໄດ້ໂລດ. ສະບາຍດີວຽງໄຊ ຊິເວົ້າໃຫ້ມັນລະອຽດພີ່ນ້ອງ. ດັ່ງນັ້ນ ການມາຢູ່ໃນຕ່າງປະເທດນີ້ ມີຫຼາຍຊາດຫຼາຍສີ ແມ່ນແຕ່ພວກອາຣັບຫົວຮຸນແຮງທີ່ສຸດ ກ່ອນຈະໄດ້ມາ ພວກນີ້ແຮ່ງສອບຫຼາຍກວ່າເຮົາ ເອົາມາປະໄວ້ຄ້າຍອົບພະຍົບເປັນ 10 ປີ ຈັ່ງໄດ້ເອົາມາ ເພື່ອເບິ່ງພຶດຕິກຳເຈົ້າກ່ອນ ວ່າໜ້າສົງສານບໍ່ ໜ້າເມດຕາບໍ່ ເດັກນ້ອຍຈັກຄົນ ຜູ້ໃຫຍ່ຈັກຄົນ ຜູ້ເຖົ້າຈັກຄົນ ຫົວຮຸນແຮງບໍ່. ມາຮອດແລ້ວນີ້ນະ ຊິເອົາສາສະໜາໄປຕິດຢູ່ໃນໂຮງຮຽນ ຊິໄປເອົາຜ້າປົກຫົວ ຊິໄປໄຫວ້ພະໃນໂຮງຮຽນ ພວກໄປເຮັດການຢູ່ຫັ້ນນະ ໄປເບິ່ງເດັກນ້ອຍນະ ເຂົາວ່າ ໂນ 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 ເຂົາວ່າ ເຈົ້າເຮັດບໍ່ໄດ້ເດີ ເຈົ້າເຮັດບໍ່ໄດ້ເດ້. ເຈົ້າຢາກເຮັດເລື່ອງສາສະໜາ ເຈົ້າເຮັດຢູ່ບ້ານເຈົ້າ ຢູ່ເຮືອນເຈົ້າ ເຈົ້າຢາກໄຫວ້ ໄຫວ້ຢູ່ເຮືອນເຈົ້າ. ບໍ່ແມ່ນເຈົ້າຊິມາໄຫວ້ໃນໂຮງຮຽນ ບໍ່ແມ່ນເຈົ້າຊິໄປກາບຢູ່ໃນໂຮງຮຽນ ອາລາ ອາລາຢູ່ກໍບໍ່ໄດ້. ເຫັນບໍ່? ເຂົາບໍ່ໃຫ້ໃດ໋ ບ້ານອັນນີ້ໃດ໋ ເຂົາບອກອັນນັ້ນສາທາລະນະ ເຈົ້າເຮັດບໍ່ໄດ້. ເຈົ້າເຮັດການຢູ່ກາລາລົດ ເຈົ້າຕັ້ງກາລາລົດ ເຈົ້າຊິເຮັດກໍບໍ່ໄດ້ໃດ໋ ຍາລຸງໂພ. ຕຳຫຼວດເຂົາບອກວ່າເຈົ້າເຮັດບໍ່ໄດ້. ອັນນີ້ແມ່ນພັບບລິກ ສາທາລະນະ. ເຈົ້າໄປເຮັດຢູ່ບ້ານເຈົ້າ ໃນຫ້ອງເຈົ້າ ເຈົ້າຢາກເຮັດຫຍັງເຮັດໂລດຢູ່ບ້ານເຈົ້າ ເຮືອນເຈົ້າ ໃນຫ້ອງເຈົ້າ. ນັ້ນ ອັນນີ້ຄືໃນຕ່າງປະເທດ ທ້າວພະພິລົມ ທ້າວເຫວີຍ ທ້າວແສງຄຳຍອງ ວົງສະຫວັນ ແສງຄຳຍອງ ຟັງເອົາ ຢ່າຫູໜວກຕາບອດຫຼາຍ. ເຫັນບໍ່? ໃນຕ່າງປະເທດ ແລ້ວເຂົາໃຫ້ເຈົ້າຢູ່ໃນກົດໝາຍ. ເຈົ້າບໍ່ເປັນນີ້ຄະດີອາຍາ ເຈົ້າບໍ່ເອົາລັດທິອຸບາດມາເຜີຍແຜ່ໃນຕ່າງປະເທດ. ຖ້າເຈົ້າເອົາລັດທິມາເຜີຍແຜ່ຢູ່ໃນນີ້ ດຽວກໍເຈີ. ສະບາຍດີນ້ອງຝົນ. ນ້ອງຝົນ ຊາວກິມຸ ສະບາຍດີເດີ. ສະບາຍດີເສພີ. ນັ້ນ ເຈົ້າບໍ່ສາມາດເຜີຍແຜ່. ແລ້ວຖ້າເຈົ້າໄປເອົາ ສະບາຍດີ ແຮັບປີ້ ເຈົ້າເອົາສະແກມເມີໄປໃນລາວຫັ້ນນະ ອັນນັ້ນຜິດກົດໝາຍແລ້ວ ຕາຍແລ້ວເຈົ້າ ເຈົ້າຕາຍແລ້ວ. ປະເທດລາວດຽວນີ້ເປັນປະເທດໂຈນແລ້ວ ທ່ານ SP. ເຂົາໝາຍບັນຊີດຳ 400 ກວ່າຄົນ ຮອດສອນໄຊກໍຢູ່ໃນບັນຊີເຂົາເບິດ. ເຈົ້າຊິເຮັດຈັ່ງໃດກໍເຮັດລະ ຊ່ອຍບໍ່ໄດ້ແຫຼະ ມັນເຫຼືອຢຽວຢາແລ້ວເຈົ້ານະ. ຢ່າຫູໜວກຕາບອດເລີຍ ແສງຄຳຢອງ ຢ່າຫູໜວກຕາບອດຫຼາຍເດີ ເວີຍເດີ. ເຮົາຍັງໃຫ້ໂອກາດພວກໂຕຢູ່. ຄັນພວກໂຕເຂົ້າໄປຢູ່ໃນບັນຊີດຳແລ້ວນະ ບາດລະບອບການປົກຄອງນີ້ລົ້ມໄປ ມັນມີການປ່ຽນແປງນະ ເຂົາຊິຄິດບັນຊີນຳຫຼັງໃດ ແມ່ນບໍ່ ເອັນ ເຊວິສ? ນີ້ ດັ່ງນັ້ນ ການຢູ່ໃນລາວບາດນີ້ ໃນຕ່າງປະເທດ ຂ້າພະເຈົ້າກໍເວົ້າໄປແລ້ວວ່າ ວຽກງານຕ້ອງເສຍພາສີ ຊື້ບ້ານຊື້ເຮືອນຕ້ອງເສຍພາສີ. ຂ້າພະເຈົ້າຊື້ລົດກໍເສຍພາສີ ຊື້ລົດຄັນໃໝ່ ຂ້າພະເຈົ້າຊື້ 12,000 ຄາວນັ້ນ ຊື້ໃໝ່ໆ ອອກຈາກຫ້າງ ເສຍພາສີ 3,000 ກວ່າຫຼຽນ. ດຽວນີ້ຂ້າພະເຈົ້າຊື້ລົດ 70,000 ໂດລາ ສົມມຸດວ່າ 70,000 ໂດລາ ຂ້າພະເຈົ້າເສຍພາສີ 18 ເປີເຊັນ ໃຫ້ໄລ່ເອົາ 70,000 ໂດລາຕໍ່ 18 ເປີເຊັນ ຫຼາຍພັນ ເປັນໝື່ນ ເຫັນບໍ່? ກົດໝາຍໝາ ກົດໝາຍພວກສູນັ້ນ ວົງສະຫວັນ ສູບໍ່ຕ້ອງມາເວົ້າ ກົດໝາຍໝາ ຮັບໂທດອີ່ຫຍັງ? ບໍ່ມີຜູ້ໃດຮັບໂທດ ບໍ່ມີຜູ້ໃດບໍ່ຖືກດອກ ມຶງຢ່າເວົ້າ. ນັ້ນລະພີ່ນ້ອງ ດັ່ງນັ້ນພວກລາວແດງຄູ່ມື້ນີ້ ເຈັກເຂົ້າມາ ມາຊື້ເອົາດິນເອົາດອນ ມາຊື້ເອົາລູກເອົາຫຼານ ຊື້ມະນຸດ ຄ້າມະນຸດ ມາຂົ່ມເຫງຄົນລາວ ເຕະຕີຄົນລາວ ຄ້ອນໃສ່ຕີເຕ້ຍ ປວບເຕະ ຍອມ ບໍ່ເປັນຫຍັງ ລັດຖະບານບໍ່ເຫັນ ຕາແຕກຕາບອດ ໃຫ້ມັນຕາບອດກັນເບິດລັດຖະບານຫັ້ນເດີ. ຮອດພວກທີ່ມານັ່ງຟັງນີ້ນະ ທີ່ບໍ່ເຂົ້າໃຈຫັ້ນນະ ກໍໃຫ້ມີອັນເປັນໄປເດີ. ນັ້ນ ເລື່ອງຂອງມັນ. ດັ່ງນັ້ນພີ່ນ້ອງ ສິ່ງທີ່ມັນເຮັດມັນກະທຳກັບປະເທດຊາດບ້ານເມືອງຄູ່ມື້ນີ້ນະ ມັນວ່າແກວກໍຊິເປັນຫຍັງ ເຈັກກໍຊິເປັນຫຍັງ ມັນວ່າ. ແຕ່ພວກເຈົ້າຢູ່ຕ່າງປະເທດນີ້ມີເຈັກມີແກວ ແຕ່ເຈັກອັນນີ້ມັນເຈັກລຸກລານເດ້. ເຫັນບໍ່ ຣັດເຊຍໄປລຸກລານເຂົາ ເຂົາຍອມບໍ່? ຣັດເຊຍລຸກລານຢູເຄຣນ ເຂົາຍອມບໍ່? ເຫັນບໍ່ ອາມິໂກເສຍພາສີເຮືອນ 9,000 ໂດລາໃດ໋ ຕໍ່ປີໃດ໋. ຂ້າພະເຈົ້າກໍເສຍ 7,000 ໃດ໋ ຕໍ່ປີໃດ໋ 6,000 7,000 ໃດ໋ ຕໍ່ປີໃດ໋ ເສຍແຕ່ລະປີໃດ໋. ທຸກສິ່ງທຸກຢ່າງຕ້ອງໄດ້ຈ່າຍເຂົາ ເສຍໃຫ້ເຂົາ. ນີ້ແຫຼະ ເຂົ້າໃຈບຸນ ບໍ່ເປັນຫຍັງ ໃຫ້ມັນເຂົ້າໃຈ ມັນຟັງນຳ. ມື້ໜຶ່ງມັນຫາກຊິຕາບອດຫູໜວກດອກ ນ້ຳຕົກໃສ່ຫີນມັນຍັງກ່ອນເນາະ ຄວາມຈິງ ຄວາມຈິງນີ້ມັນຊະນະຄວາມບໍ່ຈິງ. ດັ່ງນັ້ນພີ່ນ້ອງ ຢູ່ໃນລາວ ແກວມາຍຶດຄອງລາວ ເອົາລາວໄປເປັນຫົວເມືອງຂຶ້ນ ຕຳຫຼວດກໍເປັນແກວ ທະຫານກໍເປັນແກວ ດີໂດຍດີເລືອກ ເຂົ້າມາເຕັມຢູ່ ມີແຕ່ແກວ. ເອົາໄປຟັງເບິ່ງແມ້ ຊິເອົາໃຫ້ເບິ່ງນະ ແກວ ເພິ່ນຂົນແກວມາ ມີຢູ່ບໍ່ໃນນີ້ນະ? ເພິ່ນຂົນແກວມາໃດ໋ພີ່ນ້ອງ ຂົນແກວມາ ມາສະເຫຼີມສະຫຼອງວັນຊາດລາວ ມີແຕ່ແກວ ແມ່ນແລ້ວ brainwash ແມ່ນ ມີແຕ່ແກວ ມີແຕ່ແກວເຖົ້າ. ເພິ່ນຂົນແກວມາສະເຫຼີມສະຫຼອງວັນຊາດ ພວກແກວເຖົ້າມາເຕັມຢູ່ໃນລາວ ໃນລາວຫັ້ນມາສະເຫຼີມສະຫຼອງ ນາຍບ້ານກະແກວ ອີ່ຫຍັງກະແກວເບິດ. ນີ້ ໃຫ້ຄິດເອົາພີ່ນ້ອງ. ເອົາລະ ຂ້າພະເຈົ້າຍັງບໍ່ໄດ້ມີເວລາຊອກເນາະ ມັນເປັນແກວເບິດ. ສະເຫຼີມສະຫຼອງກໍເອົາແກວ ດີນະແມ່ ລົດບໍ່ຢຽບຫົວບັກແກວຫັ້ນຕາຍນະ. ຂ້າພະເຈົ້າວ່າບັກຕາຍຄືຈະແມ່ນແກວບໍ່ ຫຼືວ່າລູກນ້ອງແກວ?